ສະບາຍດີ ສະບາຍດີ ສະບາຍດີຍາມມື້ເຊົ້າ ກໍບໍ່ເຊົ້າປານໃດພີ່ນ້ອງ. ສະບາຍດີຕອນສີສວຍໆ ທີ່ເມືອງໂຂງ ດອນໂຂງ ກາງໂຂງ ແຂວງຈຳປາສັກ ລາວໃຕ້ເດີພີ່ນ້ອງເດີ. ຕອນເຊົ້າຂອງມື້ວັນເສົາ ວັນເສົາທີ 13 ເດືອນທັນວາ ຫຼືວ່າເດືອນ 12 ສາກົນ ຄ.ສ. 2025 ພີ່ນ້ອງເອີຍ. ມື້ນີ້ຂ້າພະເຈົ້າ ບ່າວຂາວພອນ ມີໂອກາດໄດ້ມາທ່ຽວງານບຸນແຂ່ງເຮືອປະຈຳປີຢູ່ທີ່ເມືອງໂຂງ ແຂວງຈຳປາສັກ ພີ່ນ້ອງເອີຍ. ກໍຄືຈຸດປະສົງເປົ້າໝາຍທີ່ມາ ກໍມາຕາມຄຳເຊີນຂອງທາງຄະນະເຈົ້າພາບເພິ່ນເຊີນມາພາກເຮືອ ພີ່ນ້ອງເອີຍ. ແລ້ວມີໂອກາດໄດ້ມາເລາະຍາມມື້ເຊົ້າ ມາເລາະຕະຫຼາດງານບຸນຍາມມື້ເຊົ້າ ອາກາດເຢັນສະບາຍໆ. ມາແຕ່ລະປີບໍ່ມີໂອກາດໄດ້ເລາະພີ່ນ້ອງ ປີນີ້ລອງເລາະເບິ່ງດູຍາມມື້ເຊົ້າ. ມີຮອດເຂົ້າເໝົາ ມີຮອດເຂົ້າເໝົາເນາະ. ຄິດວ່າເຂົ້າຄືເຫຼົ້າເບິດແລ້ວ ຍັງມີເຂົ້າເໝົາເສີຍເນາະ. ໂອ້ ຊອກຫຼາຍຢູ່ ຊອກຫຼາຍ. ເພິ່ນໃສ່ອັນເຂົ້າງັນອີ່ຫຼີ ຈົນໄດ້ໃສ່ເຂົ້າເໝົາ ຫຼືວ່າແນວໃດ ຫຼືວ່າເພິ່ນມີວິທີ ຫຼືວ່າເພິ່ນມີວິທີເກັບໄວ້ບໍ່? ບໍ່ມີວິທີດອກ ກໍມີແຕ່ສ່ຳນັ້ນແຫຼະ. ບໍ່ ແບບວ່າເຮົາເຮັດໃໝ່ຂາຍໃໝ່. ໂອ້ ກໍກຳລັງຊິເວົ້າ ດຽວເວົ້າຕັດກ່ອນ ກຳລັງເຮັດໃໝ່ຂາຍໃໝ່ ແບບວ່າເຮັດວັນຕໍ່ວັນ. ແມ່ນ ເຮັດວັນຂາຍຕໍ່ວັນ ແລ້ວກໍໂຕນີ້ໂຕອ່ອນ ໂຕນີ້ໂຕແຂງ ໂຕນີ້ໂຕແຂງຈະໄດ້ກິນເຖິງວັນ ອ່ອນມັນຈະໄດ້ກິນໄດ້ຄືນໜຶ່ງ. ເຂົ້າພັນພື້ນບ້ານເຮົານີ້ບໍ່? ໂດຍ ມັນຈະເປັນເຂົ້າອັນນັ້ນນະ ມັນຈະເປັນເຂົ້າລອຍໂຕເຮົາເດ້ ແຕ່ກີ້ເຮົາ ເຂົ້າພັນອີດູກເຮົາ. ໂອ້ ສັງເກດມັນເມັດໃຫຍ່ກວ່າ. ໂດຍ ແມ່ນ ມັນຈະເປັນເມັດໃຫຍ່ ເຂົ້າພັນອີດູກເຮົາ. ຖ້າເປັນເຂົ້າທຳມະດາມັນຈະເມັດນ້ອຍໆ. ຖ້າເປັນເຂົ້າ 2 ເດືອນ 3 ເດືອນ ມັນຈະເປັນເມັດນ້ອຍໆ ແຕ່ວ່າໂຕນີ້ມັນກໍເປັນເຂົ້າ ທີ່ ຂາຍຈັ່ງໃດກໍແມ່ຄ້ານີ້? ເຂົ້າເໝົາແມ່ນບໍ່? ເຂົ້າເປັນກິໂລ ກິໂລລະແສນ ເອົາເທົ່າໃດກໍໄດ້. ໂອ້ ຖ້ວຍລະ 10,000 ເຄິ່ງໂລ 50,000. ຖ້ວຍໃດຖ້ວຍ 10,000 ອັນນີ້ບໍ່? ໂດຍ ແລ້ວກໍຕື່ມໃຫ້ຕ່າງຫາກ. ໂອ້ ເບິ່ງເດີ ຂໍອະນຸຍາດບາຍ. ໂດຍ ໂດຍ ຊິມໂລດອ້າຍ ບໍ່ເປັນຫຍັງ. ມັນກໍອ່ອນໆ ນຸ້ມໆ ນີ້ເນາະ. ໂດຍ ແຊບນະ. ເຂົ້າເໝົາເມືອງໂຂງ ພີ່ນ້ອງເອີຍ. ໂອ້ ງາມອີ່ຫຼີ. ເພິ່ນຕຳເອົາຫຼືສີເອົານີ້? ເຂົ້າເໝົາເມືອງຈຳປາສັກເຮົາພຸ້ນນະ. ໂອ້ ມາແຕ່ຈຳປາສັກພຸ້ນ. ໂດຍ ມາແຕ່ຈຳປາສັກ. ໂອ້ ເຂົາມາຂາຍຢູ່ເມືອງໂຂງເນາະ. ໂດຍ ແມ່ນ ມາຂາຍຢູ່ເມືອງໂຂງ. ອັນນີ້ໂຕແຂງ ອັນນີ້ເນາະ. ອັນນີ້ໂຕອ່ອນ. ໂອ້ ມາ ຊິເອົາໄປຊີມເບິ່ງດູຈັກຖ້ວຍຊັ້ນນະ. ກະເທີນ ກະເທີນໄດ້ມາພໍ້ແຫຼະ. ໂດຍ ໂດຍ ໄດ້ຊິຕື່ມໃຫ້. ເອົາມາ ກໍຊິຊື້ຫຼາຍພັດ ໂອ້ຍ ເພື່ອຊິເມືອຮອດສະຫວັນ ມັນກໍຊິ ອັນນີ້ຕື່ມໃຫ້ກ່ອນຕ່າງຫາກ. ໂອເຄ ແມ່ຄ້າໃຈດີເດີນີ້ເດີ ແມ່ຄ້າມາແຕ່ເມືອງຈຳປາສັກພຸ້ນ. ແມ່ນ ມາແຕ່ເມືອງຈຳປາສັກ. ແມ່ຄ້າຂາຍເຂົ້າເໝົາແຊບ. ມາອັນນີ້ບໍ່ ມາຫຼິ້ນຄືກັນບໍ່? ແມ່ນ ຂ້ອຍມານຳມັນວົງດົນຕີລາຊະວົງນີ້ເດ້. ໂອ້ ມື້ຄືນນີ້ອັນມາແຕ່ເດີ. ແມ່ນແລ້ວ. ເສບມ່ວນໆ ມື້ຄືນ. ມ່ວນບໍ່? ໂດຍ ມ່ວນ. ແຕ່ວ່າຂ້ອຍບໍ່ໄດ້ຮ້ອງເພງດອກຂ້ອຍ ເອົາຢູ່ໃສລະເງິນຂ້ອຍບາດນີ້. ແມ່ນໆໆ ໂທດໆໆໆ ໜຸ່ມລາຊະວົງ. ແມ່ນແລ້ວ ແຕ່ວ່າສຳນັກງານເພິ່ນຢູ່ພີ້ ຢູ່ອັນບ້ານຈານພີ້ ວົງດົນຕີນະ. ບ້ານຈານບໍ່? ແມ່ນແລ້ວ ແຕ່ວ່າ ຂອງກັບລຳເລື່ອງນີ້ບໍ່? ແມ່ນ ວົງດຽວກັນນັ້ນແຫຼະ ລຳເລື່ອງກໍໄດ້. ບໍ່? ແມ່ນແລ້ວ ແຕ່ວ່າໝໍລຳມັນມີແຕ່ໝໍລຳທາງໃຕ້ພີ້ດອກ. ໂອ້ ແຕ່ວ່າຜູ້ບໍລິຫານເພິ່ນນັ້ນຄົນສະຫວັນນະເຂດພຸ້ນ. ແຕ່ວ່າເພິ່ນມາເຮັດທຸລະກິດຢູ່ພີ້. ໂອເຄ ອໍ ໄດ້ຊີມບັງຄະລາມ ອັນເຂົ້າເໝົາແຊບແລ້ວ. ໂຍ ຫຼາຍບໍ່ທັນລ້າງຫົວໜ້າ ນີ້ແຫຼະ ຊິໄປຊີມຕົວນີ້ແຫຼະ. ໂອເຄ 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 ຂອບໃຈຄືກັນນະຄັບ. ຂາຍດີເດີ. ໂດຍ ໂດຍ ຂອບໃຈ ຂອບໃຈ. ໂອເຄ ໄດ້ເຂົ້າເໝົາໄປຊີມແລ້ວພີ່ນ້ອງເອີຍ ຊື້ເພິ່ນໄປຊີມ 10,000 ຖ້ວຍນ້ອຍໜຶ່ງ. ໂອ້ ເພິ່ນມີສາລາເຄື່ອງຂອງ ປີ້ງໄກ່ ປີ້ງໄກ່. ໂອ້ ເປັນສາລາແຄມຂອງຄັກອີ່ຫຼີພີ່ນ້ອງ. ວິວທິວທັດງາມຫຼາຍ. ວິວ 100 ລ້ານແທ້ໆ ອັນນີ້ພີ່ນ້ອງເອີຍ ດອນກາງໂຂງເດີພີ່ນ້ອງເດີ. ຢູ່ຝັ່ງນັ້ນກັບຝັ່ງລາວຄືກັນເດ້ພີ່ນ້ອງເອີຍ ທີ່ເຮົາຫຼຽວເຫັນຢູ່ພັນ ຫຼຽວເຫັນຝັ່ງນັ້ນພຸ້ນ ເປັນຝັ່ງລາວຢູ່ເບື້ອງຊ້າຍມືນະ ອັນນີ້ຝັ່ງລາວຢູ່ເບື້ອງຂວາມື ອັນນີ້ຢູ່ກາງຂອງ ອັນນີ້ເພິ່ນເອີ້ນວ່າດອນກາງຂອງ. ທຳມະຊາດລາວໃຕ້ງາມຫຼາຍ. ໄປຍ່າງຕໍ່ອີກກ່ອນ. ປີ້ນແລ້ວ ປີ້ນແລ້ວ. ມີຜົນລະໝາກລາກໄມ້. ກິນເຂົ້າກັບອີ່ສັງ ເປັນຈັ່ງໃດ ເຂົ້າແລ້ວບໍ່ ມັນເຮົາວ່າຂຽນ. ຕຳຍຳໃສ່ກີບ ລູກຄ້າຈະຕຳຍຳໃສ່ກີບ. ເອົາເດີ ເອົາແລ້ວ ບໍ່ສໍເນາະ. ຕອນເຊົ້ານີ້ຄົນຍັງບໍ່ຫຼາຍພີ່ນ້ອງເອີຍ ທີ່ສວຍປະມານ 9 ໂມງ 10 ໂມງພຸ້ນລະ ຄົນນີ້ແໜ້ນທີບເລີຍແຫຼະແຖວນີ້. ນີ້ຕອນນີ້ກໍປະມານ 7 ໂມງພີ່ນ້ອງ 7 ໂມງກວ່າໆ ຍັງບໍ່ທັນມີຄົນເລາະຫຼາຍ. ໂຊນນີ້ເພິ່ນມີແຕ່ປາສົ້ມພີ່ນ້ອງເອີຍ ສົ້ມປາ ສົ້ມປາ. ຂໍອະນຸຍາດຖ່າຍຄລິບແດ່ເດີແມ່ຄ້າເດີ. ເປັນໃດ ຂາຍດີບໍ່? ຄືຊິຂາຍດີຢູ່ດອກເນາະ. ໂຊນປາ ໂອ້ ມື້ນີ້ຄົນຊິຫຼາຍມື້ນີ້ເນາະ. ມື້ສຸດທ້າຍຕິເນາະ ມື້ນີ້ແມ່ນບໍ່? ໂອ້ ສະແດງວ່າເພິ່ນຊ່ວງເຮືອນີ້ມີແຕ່ຊ່ວງມື້ດຽວເນາະ ມີແຕ່ມື້ນີ້ແລ້ວກໍຈົບເລີຍແມ່ນບໍ່? ໂອ້ ເອົາ ຂາຍດີ ຂາຍດີ ຄົນມາຫຼາຍ ມື້ນີ້ຊິຂາຍດີຢູ່ດອກ. ສົ້ມປາ ສົ້ມ ພີ່ນ້ອງ ປາສົ້ມເມືອງໂຂງ ສົ້ມປາເມືອງໂຂງ ສົ້ມປາເມືອງໂຂງ ສົ້ມແຊບເມືອງໂຂງເດ້ນີ້ເດີ. ມີປານ້ອຍປາໃຫຍ່ ປານ້ອຍປາໃຫຍ່ ມີຄົບໂລດ. ປານ້ຳຂອງເຮົານີ້ບໍ່ພໍ່ຄ້າ? ປານ້ຳຂອງກໍມີ ປາລ້ຽງກໍມີ. ໂອ້ ປະສົມປະສານກັນໄປເນາະ. ແມ່ນ ບາງເທື່ອປານ້ຳຂອງຫາບໍ່ທັນກໍປາລ້ຽງ. ແມ່ນ ຄົນມັກປາລ້ຽງມັນຖືກກວ່າ. ປານ້ຳຂອງມັນກໍຊິແພງແດ່ໜ້ອຍໜຶ່ງ. ຕາມລາຄາມັນໄດ້ບໍ່? ລົດຊາດມັນກໍຊິຕ່າງກັນເນາະ. ແມ່ນໆ ສົມໝູກໍມີນີ້. ແນ່ ມີຮອດສົມໝູບັດນີ້. ແມ່ນ ເຮັດມາຂາຍຕ່າງຫາກ. ໂອ້ ຄັກ ໆໆ ເອົາ ຂາຍດີ ຂາຍດີ ມື້ນີ້ຄົນມາຫຼາຍຢູ່ດອກມື້ນີ້ ຫຼາຍຢູ່ດອກ ມື້ສຸດທ້າຍ ໂຊນນີ້ປາແຫ້ງ ປາແຫ້ງ ພີ່ນ້ອງ ປາແຫ້ງ ເອົານ້ຳມາແດ່ ນ້ຳກິນບໍ່ມີໃດ ມັນແມ່ນຍັງ 18 ຄຸກ ປາແຫ້ງ ປາຍ່າງ ປາແຫ້ງ ປາຍ່າງ. ໂຊນນີ້ກໍສົ້ມປາ ເຈົ້າ ສົ້ມປາ ສົ້ມປາ ດຽວເລາະໆ ອັນເບິ່ງສາກ່ອນ ສີສວຍໆ ສາກ່ອນ ເລາະໆ ເບິ່ງສາກ່ອນ ນີ້ມີຮອດພາບພະຍົນບາດນີ້ ພາບພະຍົນຄວາຍແລ້ວນີ້ເນາະ ໂຕ ໜັງເຂັມເສັ້ນບັກໃຫຍ່ ໜັງເຂັມເມືອງໂຂງ ສົ້ມປາເມືອງໂຂງ ສົ້ມປາແຊບໆ ເລາະໆ ເບິ່ງສາກ່ອນ ບໍ່ທັນໄດ້ຊື້ ເລາະເບິ່ງເລາະຊົມສາກ່ອນ ອັນນີ້ຄືສາລາໄຊ ເພິ່ນເອີ້ນສາລາໄຊ ໝ່ອງເພິ່ນຈັດພິທີ ຈັດງານແຂ່ງເຮືອພີ່ນ້ອງ ພິທີການລະແມ່ນເພິ່ນຈັດຢູ່ສາລານີ້ ສວຍໆ ຈັກໜ່ອຍຂ້າພະເຈົ້າກໍຊິມາປະຈຳໜ້າທີ່ຢູ່ນີ້ລະ ເພື່ອພາກບັນຍາຍເຮືອເພິ່ນ ມາທຸກປີພີ່ນ້ອງເອີຍ ປີກາຍນີ້ກໍມາຕາມຄຳເຊີນຂອງຄະນະເຈົ້າພາບເພິ່ນນີ້ແຫຼະ ໂຊນນີ້ກໍສົ້ມປາອີກ. ດຽວເຫັນຊື່ໆ ກໍກືນນ້ຳລາຍລັດແລ້ວນີ້ ສົ້ມປາ. ສະບາຍດີແມ່ຄ້າ ຂໍອະນຸຍາດຖ່າຍຄລິບແດ່ເດີ ອ້າວໆ ເຊີນແຊບ ເຊີນແຊບ ຕະຫຼອດຖ່າຍຄລິບ. ສົ້ມປາພີ່ນ້ອງ ສົ້ມປາ ໃຜຢາກໄດ້ສົ້ມປາແຊບລະແມ່ນມາເມືອງໂຂງ. ສົ້ມປານ້ຳຂອງພີ່ນ້ອງເອີຍ ມີສົ້ມປານ້ອຍ ສົ້ມປາໃຫຍ່ ມີຄົບເບິດ ມັກເປັນຕອນ ມັກເປັນໂຕ ມີເບິດທຸກແບບ ຄັກໆໆໆ ໃຜເຄີຍມາເມືອງໂຂງກໍຊິໄດ້ເຫັນດອກພີ່ນ້ອງເອີຍ ປາທີ່ລືຊື່ນີ້ແມ່ນເມືອງໂຂງເດີພີ່ນ້ອງເດີ. ມີແຕ່ສົ້ມປາ ປາແຫ້ງ. ຂໍອະນຸຍາດຖ່າຍຄລິບເດີແມ່ຄ້າເດີ. ຈະໄດ້ຂາຍດີບໍ່? ບໍ່ໄດ້ຂາຍເນາະ. ມື້ນີ້ຄົນມາຫຼາຍ ຄືຈະໄດ້ຂາຍດີດອກມື້ນີ້. ເປັນມື້ສຸດທ້າຍເດ້ເນາະມື້ນີ້ເນາະ. ແມ່ນ. ມື້ແຂ່ງເຮືອພ້ອມ. ຊື້ມາຕ້ອນເມືອຝາກຜູ້ຢູ່ເຮືອນ. ບັດຊິເມືອຈັ່ງ ບັດຊິກັບສະຫວັນຈັ່ງຊິຊື້ນີ້ກໍໄດ້. ຫາເລາະເບິ່ງກ່ອນ. ໄປໃສ? ໄປກ່ອນຊັ້ນ. ໂອເຄ ເລາະໃຫ້ເບິ່ງສ່ຳນີ້ກັນສາກ່ອນພີ່ນ້ອງ. ບັນຍາກາດຂອງງານບຸນຊ່ວງເຮືອຢູ່ທີ່ເມືອງໂຂງ ແຂວງຈຳປາສັກ ພີ່ນ້ອງລາວໃຕ້. ມື້ນີ້ເປັນມື້ສຸດທ້າຍ ເພິ່ນວ່າເປັນມື້ແຂ່ງເຮືອຊິງຊະນະເລີດ. ກໍຊິນຳບັນຍາກາດໃຫ້ພີ່ນ້ອງເຮົາໄດ້ເບິ່ງເປັນໄລຍະໆ ສຳລັບບັນຍາກາດການແຂ່ງຂັນເຮືອກໍໄດ້ ເພາະວ່າຂ້າພະເຈົ້າກໍຊິເຮັດໜ້າທີ່ພາກບັນຍາຍເຮືອ ໃນທຸກແມັດທຸກລອບຈົນຈົບງານ. ໂອເຄ ສຳລັບຄລິບນີ້ກໍຊິເບິ່ງສ່ຳນີ້ສາກ່ອນເດີ. ຂອບໃຈສຳລັບການຕິດຕາມ. ກໍຊິບໍ່ໄດ້ເລາະເບິດພີ່ນ້ອງ ງານໃຫຍ່ ງານເພິ່ນຖືວ່າຈັດຍິ່ງໃຫຍ່ແຕ່ລະປີ. ສະຖານທີ່ກໍກວ້າງຂວາງພີ່ນ້ອງ ສະຖານທີ່ເພິ່ນລົງຕະຫຼາດກໍກວ້າງຂວາງ ເລາະຈົນເມື່ອຍ. ໂອ້ ເປັນອັນນ່າ ຮ້ານຈຳໜ່າຍສິນຄ້າອຸປະໂພກບໍລິໂພກ ເສື້ອຜ້າອາພອນພີ່ນ້ອງ ເສື້ອຜ້າແຟຊັ່ນ ເສື້ອຜ້າຕາມລະດູການ ມີເບິດ. ເນີ້ຍ ຮ້ານບໍ່ທັນເປີດກໍມີພີ່ນ້ອງເອີຍ ເພາະວ່າຍັງເຊົ້າຢູ່ ຫາກໍ 7 ໂມງກວ່າໆ. ສວຍໆ ປະມານພຸ້ນລະ 9 ໂມງ 10 ໂມງ ຄົນຈັ່ງຊິມາເລາະຫຼາຍ ແໜ້ນທີບເລີຍແຫຼະພີ່ນ້ອງເອີຍ. ຈົນໄດ້ແຫຍ່ກັນພຸ້ນແຫຼະ. ໂອເຄ ພີ່ນ້ອງເອີຍ ຄລິບນີ້ສ່ຳນີ້ກັນສາກ່ອນ. ຂອບໃຈທີ່ຕິດຕາມຄລິບໜ້າ EP ໜ້າພໍ້ກັນໃໝ່. ໂອເຄ. ລ້ວນແລ້ວແຕ່ເປັນດີກຣີແຫ່ງຄວາມໄວ ແລະກະເປັນເຮືອແຊ້ມຫຼາຍສະໜາມ ແລະຫຼາຍສະໄໝ ໂດຍສະເພາະກະແມ່ນເຮືອຈາກພີ່ນ້ອງທາງເມືອງແສນ. ຕອນນີ້ກຳລັງຊິທະເຍີທະຍານອອກຈາກຈຸດປ່ອຍໄປແລ້ວ ປະມານ 150 ແມັດ ພີ່ນ້ອງເອີຍ. ສ່ວນເຮືອທາງດອນຖານກະຖືວ່າບໍ່ທຳມະດາຄືກັນ ພີ່ນ້ອງຈັບຕາມອງຈ້ອງຕາເບິ່ງ ຜູ້ໃດຊິເປັນໜຶ່ງ ຜູ້ໃດຊິເປັນສອງ ຜູ້ໃດຊິເຂົ້າໄປຊິງຊະນະເລີດ ແລະຊິງທີສາມ. ມາເບິ່ງມາຊົມມາເຊຍນຳກັນລະພີ່ນ້ອງເອີຍ. ເອົາ ດອນຖານສີຂາວເມືອງອັນດົກຍັງຢູ່ເບື້ອງວັງ ດອນຖານສີຂາວ ເອົາ ບໍ່ແມ່ນ ຂໍອະໄພ ເມືອງແສນຢູ່ເບື້ອງວັງ ສີຂາວໆ ຄືນົກຍາງ. ເອົາເຮືອໂດຍສານເຮົາເຂົ້າຝັ່ງໄວໆເດີ. ພະຍາຍາມເດີ ເຮືອໂດຍສານຂ້ອຍກໍໄດ້. ໂອເຄ ສອງເອັມສອງລຳເພິ່ນກໍເກາະກັນມາ ກອດຄໍກັນມາ. ໂອເຄ ສູສີ ເອົາ ດູນີ້ ຢ່າຊິປະຂ້ອຍເດີ ຢ່າຊິປະຂ້ອຍເດີ. ອັນເມືອງແສນເອີຍ ເມືອງແສນສີຂາວໆ ເໝືອນນົກຍາງ ເອົາ ເພິ່ນຊິໄປໃສ? ອ້າວ ເຮືອໃຫຍ່ເດີ ເຮືອກະໂດດເດີ. ເອົາລະພີ່ນ້ອງເອີຍ ເອົາ ສັງເກດເບິ່ງດີໆ ພີ່ນ້ອງ ເຫຼືອມຂຶ້ນມາໄດ້ຢູ່ໜ້ອຍໜຶ່ງນະ ຕອນນີ້ໜີໄດ້ຢູ່ ໄດ້ປຽບຢູ່ໜ້ອຍໜຶ່ງເຖິງປານກາງ. ນັ້ນກໍຄືເຮືອຂອງພີ່ນ້ອງຈາກທາງເມືອງແສນ ເມືອງແສນຢູ່ທາງວັງ ໃສ່ເສື້ອສີຂາວໆ ຕອນນີ້ໄດ້ປຽບຢູ່ ນຳຢູ່ມາເຄິ່ງລຳເຮືອພີ່ນ້ອງເອີຍ. ແຕ່ວ່າພີ່ນ້ອງທາງເມືອງແສນ ຫຼືວ່າດອນຖານກໍບໍ່ຍອມໃຜໜີຫ່າງ ໃສ່ເສື້ອ